5 ປີຜ່ານມາ ເສດຖະກິດແຂວງຜົ້ງສາລີຂະຫຍາຍຕົວ 6.34 ສ່ວນຮ້ອຍ. ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ໃນຕອນບ່າຍຂອງວັນທີ 6 ເມສາ 2026 ນີ້ ທີ່ຫ້ອງປະຊຸມສະພາປະຊາຊົນແຂວງຜົ້ງສາລີ ໂດຍການເປັນປະທານຂອງທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານຄະນະປະຈຳສະພາປະຊາຊົນແຂວງ, ມີບັນດາທ່ານຮອງເລຂາພັກແຂວງ, ຄະນະປະຈຳພັກແຂວງ, ບັນດາທ່ານຮອງປະທານຄະນະກຳມະການປົກຄອງແຂວງ, ບັນດາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 2, ສະມາຊິກສະພາປະຊາຊົນແຂວງເຂົ້າຮ່ວມ. ໃນກອງປະຊຸມ, ທ່ານ ສັນຕິ ແກ້ວຍາສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ໄດ້ຜ່ານຮ່າງບົດລາຍງານແຜນພັດທະນາເສດຖະກິດສັງຄົມຂອງແຂວງ 5 ປີ ຄັ້ງທີ 10 ແຕ່ປີ 2026 ຫາ 2030 ໂດຍສຸມໃສ່ປະຕິບັດຕາມຫົກເປົ້າໝາຍ, 11 ວຽກຈຸດສຸມ, ເກົ້າແຜນງານ, ຫົກທາງອອກ ເພື່ອແກ້ໄຂແປດບັນຫາຂອງແຂວງຄື: 1. ການແກ້ໄຂຄວາມທຸກຍາກຂອງປະຊາຊົນລະດັບບ້ານ ແລະ ຄອບຄົວຫຼຸດລົງຢ່າງຕໍ່ເນື່ອງ. 2. ພະຍາຍາມແກ້ໄຂປາກົດການຫຍໍ້ທໍ້ໃນສັງຄົມໃຫ້ຫຼຸດນ້ອຍຖອຍລົງເທື່ອລະກ້າວ. 3. ວາງນະໂຍບາຍ ແລະ ມີມາດຕະການໃນການຂຸດຄົ້ນນຳໃຊ້ຊັບພະຍາກອນທຳມະຊາດໃຫ້ມີຄວາມຍືນຍົງ. 4. ຊຸກຍູ້ສົ່ງເສີມສ້າງພະນັກງານລັດຖະກອນໄປຍົກລະດັບຂຶ້ນຕ່າງໆ ເພື່ອສ້າງຂັ້ນຄວາມສາມາດ, ຊຸກຍູ້ໃຫ້ພະນັກງານທຸກລະດັບມີຈັນຍາບັນ, ຈັນຍາທຳ ເປັນຕົ້ນ ພະນັກງານນຳພາຄຸ້ມຄອງ ແລະ ພະນັກງານວິຊາການ. 5. ເອົາໃຈໃສ່ປັບປຸງຄຸນນະພາບຂອງຊັບພະຍາກອນມະນຸດຢູ່ພາຍໃນແຂວງໃຫ້ສູງຂຶ້ນ. 6. ສົ່ງເສີມ ແລະ ສ້າງເງື່ອນໄຂໃຫ້ປະຊາຊົນໃນເຂດຊົນນະບົດສາມາດສື່ສານພາສາລາວເພີ່ມຂຶ້ນ. 7. ປຸກລະດົມ ແລະ ຍາດແຍ່ງທຸກແຫຼ່ງທຶນເຂົ້າໃສ່ການພັດທະນາໃຫ້ເພີ່ມຂຶ້ນ. 8. ສ້າງຄວາມເຂັ້ມແຂງເພື່ອຮັບມືກັບການປ່ຽນແປງດິນຟ້າອາກາດ ແລະ ການລະບາດພະຍຸພະຍາດຕ່າງໆ, ມີການຄຸ້ມຄອງຮັບປະກັນດີຂຶ້ນກວ່າເກົ່າ. ເຊິ່ງຜົນການຈັດຕັ້ງປະຕິບັດໃນແຕ່ລະເປົ້າໝາຍໃນໄລຍະ 5 ປີ ແຕ່ປີ 2021 ຫາ 2025 ເສດຖະກິດຂອງແຂວງໄດ້ຂະຫຍາຍຕົວສະເລ່ຍໃນລະດັບ 6.34 ສ່ວນຮ້ອຍ, ມະຕິສະພາແມ່ນ 5.88 ສ່ວນຮ້ອຍຕໍ່ປີ ແລະ ລວມຍອດມູນຄ່າຜະລິດພາຍໃນ GDP ເທົ່າກັບ 24.476 ຕື້ກີບ, ມະຕິສະພາ 12.94.1 ຕື້ກີບ, ລາຍຮັບຕໍ່ຄົນໃນປີ 2025 ບັນລຸ 1,843 ໂດລາສະຫະລັດ, ມະຕິສະພາໃນກາງສະໄໝດັດແກ້ຄາດໝາຍເປັນ 1,273 ໂດລາສະຫະລັດ, ທຽບກັບປີ 2020 ເພີ່ມຂຶ້ນ 855 ໂດລາສະຫະລັດ. ໃນນີ້ຂະແໜງກະສິກຳປ່າໄມ້ຂະຫຍາຍຕົວ 7.47 ສ່ວນຮ້ອຍ, ກວມ 42.29 ສ່ວນຮ້ອຍຂອງ GDP, ຂະແໜງອຸດສາຫະກຳຂະຫຍາຍຕົວ 6.97 ສ່ວນຮ້ອຍ, ກວມ 19.48 ສ່ວນຮ້ອຍຂອງ GDP, ຂະແໜງບໍລິການຂະຫຍາຍຕົວ 3.84 ສ່ວນຮ້ອຍ, ກວມ 36.38 ສ່ວນຮ້ອຍຂອງ GDP, ຂະແໜງພາສີອາກອນຜະລິດຕະພັນຂາເຂົ້າສຸດທິຂະຫຍາຍຕົວ 8.31 ສ່ວນຮ້ອຍ, ກວມ 1.85 ສ່ວນຮ້ອຍຂອງ GDP. ພ້ອມນັ້ນປະທານມີຄຳຖາມເຈາະຈິ້ມ ແລະ ໃຫ້ທິດຊີ້ນຳການຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ກອງປະຊຸມ. ຈາກນັ້ນຕາງໜ້າກອງເລຂາກຳມະການກອງປະຊຸມ ສະຫຼຸບສັງລວມການປະກອບຄຳເຫັນຂອງສະມາຊິກສະພາປະຊາຊົນແຂວງ ໄດ້ສະເໜີຜ່ານຮ່າງມະຕິສະພາປະຊາຊົນແຂວງ ວ່າດ້ວຍການຮັບຮອງເອົາບົດລາຍງານແຜນພັດທະນາເສດຖະກິດສັງຄົມຂອງແຂວງ 5 ປີ 2026 ຫາ 2030. ຈາກນັ້ນ ຜ່ານຮ່າງບົດລາຍງານກ່ຽວກັບແຜນການເຄື່ອນໄຫວວຽກງານຂອງອົງການກວດກາລັດແຂວງ, ບົດລາຍງານກ່ຽວກັບແຜນການເຄື່ອນໄຫວຂອງວຽກງານອົງການກວດສອບແຫ່ງລັດປະຈຳພາກເໜືອ, ບົດປະກອບຄຳເຫັນຂອງຄະນະປະຈຳສະພາປະຊາຊົນແຂວງຕໍ່ບົດລາຍງານກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດກາລັດແຂວງ ແລະ ອົງການກວດສອບແຫ່ງລັດປະຈຳພາກເໜືອຕື່ມອີກ.